ຄົນຕ່າງປະເທດ 30. ໂອ້ ຄົນລາວ 5000 ຄົນຕ່າງປະເທດ 30 ເນາະ. ແມ່ນ. ໂອ້ ຄົນລາວຖືວ່າຖືກເນາະ. ຄົນລາວ ຄົນຂີ້ເກັບແຫຼະ. ຄົນລາວຖືກເນາະ. ຖືກ. ເອົາ ວັນນີ້ໃຫ້ອັນພໍ່ແນະນຳປ້າຍເລີຍເນາະ. ລຸກຂຶ້ນກໍໄດ້ ລຸກຂຶ້ນໄປ. ຕົວນີ້ຫວາ? ຊີ້ອັນນັ້ນ. ຕົວນີ້ຊິແມ່ນຢູ່ເມືອງເຄິງເນາະ. ເມືອງເຄິງ. ບູຮານເຂົາເຈົ້າບັ້ງໄຟແລ້ວເປົ່າແຄນຊຽງຂວາງ ອັນນີ້ນະ. ອໍ. ອັນນີ້ກໍແມ່ນ ເມືອງຄຳ. ຕົວນີ້ນະ ມັນມີຄັນຈອງເຂົາເຮັດປະດິດຄິດສ້າງ ສີມືເມືອງຄວັນເຮົາເຮັດ. ຕົວນີ້ວ່າໜ້າພະ ຕົວນີ້ອົງນີ້ເນຍຢູ່ທາດຝຸ່ນພຸ້ນແຫຼະ ນີ້ນະ ຢູ່ເມືອງຄູນ. ທາດຝຸ່ນຢູ່ເມືອງຄູນເນາະ. ຕົວນີ້ລະແມ່ນຊິແມ່ນເມືອງຄຳ. ເມືອງຄຳ. ນ້ຳຮ້ອນນີ້ເນາະ. ນ້ຳຮ້ອນເນາະ. ໂອ້ ຕົວນີ້ລະແມ່ນໄຫຫີນ ທົ່ງໄຫຫີນໜຶ່ງພຸ້ນ. ທົ່ງຫີນໜຶ່ງເນາະ. ຕົວນີ້ໄຫຫີນສອງ. ອໍ. ຫຼືວ່າທຳມະຊາດຢູ່ອັນນັ້ນແຫຼະ ໄຫຫີນສອງຕົວນີ້. ຕົວນີ້ກໍແມ່ນໄຫຫີນສອງປົນກັບພະທາດທົ່ງໄຫຫີນໜຶ່ງ ອໍ ສາມປົນກັນເນີ ໃນພາບຕົວນີ້. ປົນກັນ. ຖືວ່າແຕ່ລະຈຸດ. ຕົວນີ້ນີ້ແມ່ນຢູ່ ຕົວນີ້ກໍຢູ່ເມືອງເຄິງພຸ້ນເດ້ນີ້. ເມືອງເຄິງ. ລາດງ່ອນນະ. ອໍ. ແຖວລາດງ່ອນເມືອງເຄິງນີ້ແຫຼະ. ຕົວນີ້ຈະແມ່ນອັນ ແລ້ວກໍຖ້ຳແອະ ຖ້ຳເຫຼືອໂຈກອັນນັ້ນນະ ພະແອ່ນ ຕົວນີ້ນະ ນີ້ຢູ່ທ່າໂຈກ. ທ່າໂຈກເນາະ. ງານລາວສູງ. ໂອ້. ຊົນເຜົ່າລາວສູງ. ປະມານນີ້ເນາະ ເພິ່ນແນະນຳປ້າຍເນາະ ທ່ານຜູ້ຊົມເນາະ ປ້າຍແຫຼ່ງທ່ອງທ່ຽວແຕ່ລະສະຖານທີ່ເນາະ ເພິ່ນກໍເອົາມາຕິດໄວ້ນີ້ ເພິ່ນກໍແນະນຳໄວ້ແລ້ວເນາະ ຄືທີ່ເພິ່ນເວົ້າມາຫັ້ນແຫຼະເນາະ ແລ້ວກໍຄົນລາວຜູ້ໜຶ່ງເທົ່າໃດ ຄົນຕ່າງປະເທດຜູ້ໜຶ່ງເທົ່າໃດເນາະ ກໍປະມານນີ້ເນາະ EP 2 ເນາະ ດຽວຕໍ່ກັນ EP 3 ເດີ ຂຶ້ນໄປທົ່ງໄຫເນາະ ປະມານນີ້ເນາະ. ສຸດທ້າຍນີ້ນະ ຂອບໃຈເນາະ ເດີ ຂອບໃຈ ຂອບໃຈນຳ. ຝາກເຖິງອັນແຂກເນາະ ຜູ້ທີ່ຢາກໃຫ້ແຂກມາທ່ຽວໄດ້ເນາະ. ກໍຝາກເຖິງຜູ້ທີ່ ອັນແຂກທີ່ຢູ່ໄກເນາະ ມາຊົມໄຫຫີນສອງ ເປັນຊັ້ນຊະ ແຫຼ່ງທຳມະຊາດງາມຢູ່. ຖືວ່າມີຕົ້ນໄມ້ໃຫຍ່ ແລະ ທັງມີໄຫຫີນໃຫຍ່ ລະດັບຍາວໃຫຍ່ກວ່າໝູ່ແມ່ນ 3 ແມັດ 20 ມີໄຫດຽວ. ໂອ້ ໃຫຍ່ກວ່າໝູ່ ຢູ່ໄຫສອງ. ປະມານນີ້ເນາະ. ປະມານນັ້ນ. ອັນນັ້ນ ສຸດທ້າຍນີ້ກໍຂອບໃຈເດີເນາະ. ຂອບໃຈຫຼາຍໆເນາະ. ຂອບໃຈຫຼາຍໆ ເນາະ ຝາກ FC ເນາະ ຕິດຕາມໄປເດີເນາະ. ບາຍບາຍເນາະ. ບາຍບາຍ.